ສະບາຍດີພໍ່ແມ່ພີ່ນ້ອງປ້ອງປາຍ, ມື້ນີ້ຢູ່ກັບຊ່ອງ RHK2 ມື້ນີ້ຈະພາພີ່ນ້ອງໄປເບິ່ງພາບບັນຍາກາດການເສຍຫຍ້າໄຮ່ຂອງປະຊາຊົນເຮົາເນາະ ຢູ່ທີ່ຊົນນະບົດເນາະ ຢູ່ທີ່ປະເທດລາວເນາະ ແຂວງຫຼວງພະບາງເນາະ ຢູ່ເມືອງຈອມເພັດ ບ້ານຫ້ວຍຄານຂອງເຮົາເນາະ. ຕອນນີ້ກໍມີຈຳນວນຄົນຫຼວງຫຼາຍເນາະ ມາເສຍຫຍ້າເພື່ອເອົາແຮງກັນເນາະ ເອົາແຮງກັນ ແລະ ມື້ນີ້ແມ່ນໃຫ້ຜູ້ນຸ່ງເສື້ອລາຍເນາະ ທ່ານສຸລິນເນາະ ເພິ່ນມາຈາກບ້ານບວມເຫຼົ່າເນາະ ບ້ານບວມເຫຼົ່າເນາະ. ແລ້ວກໍນີ້ກໍຄືພີ່ນ້ອງເນາະ ເພິ່ນມາເອົາແຮງເນາະ ຕອບແຮງກັນເນາະ ໄປເສຍຫຍ້າເນາະ ເສຍຫຍ້າ. ໂອ້ ກະຕຶບຫຼາຍພໍສົມຄວນເນາະ ມື້ນີ້ກໍມີແຕ່ໃບອັນນີ້ນະ ໃບຫຍັງ ໃບ ເຂົາວ່າໝາກ ຂ້ອຍກໍບໍ່ຮູ້ເນາະ ເຮົາກໍບໍ່ຮູ້ພາສາລາວລຸ່ມວ່າ ເອີ້ນວ່າແມ່ນໃບມະຫຍັງເນາະ. ຕອນນີ້ເຮົາກໍເສຍຫຍ້າ ເສຍຫຍ້າເດີມື້ນີ້ນະ ເສຍຫຍ້າໄຮ່ນະ. ຈະພາທຸກຄົນໄປເບິ່ງການເສຍໄຮ່ເສຍຫຍ້າ ກຳລັງກຽມຈະໄປ. ເອີຍ ລູກເຂີຍໄປແມ. ແມ່ນລູກເຂີຍ ບໍ່ແມ່ນລູກເຂີຍ. ໄປແລ້ວມັນໂຕແລ້ວ ມັນບໍ່ຄືກັນ ມັນເມົາຕົວມັນ ໂອ້ ເກົ່າໄປຄືວ່າ ເກົ່າໄປຄືວ່າຂີ້ຄ້ານໄປ ລູກເຂີຍເຮົານີ້ນະ. ມາ ກຳລັງຍ່າງໄປເສຍຫຍ້າເນາະ. ໂອ້ ຟ້າແດດແທ້ຫວາ. ລູກບັກຈ້ອຍເດີນີ້ນະ.